ໃນວັນທີ 24 ທັນວາ 2025 ໄດ້ມີກອງປະຊຸມປຶກສາຫາລື ປະກອບຄຳເຫັນໃສ່ຮ່າງວິໄສທັດຮອດປີ 2040 ແລະ ຍຸດທະສາດການເງິນແຫ່ງລັດຮອດປີ 2035 ໂດຍການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ຕາງໜ້າຈາກກົມ, ອົງການ, ກະຊວງກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ ໄດ້ມີຄຳເຫັນວ່າ ໄລຍະຜ່ານມາ, ຄະນະຮັບຜິດຊອບກໍໄດ້ມີການຈັດກອງປະຊຸມ ເພື່ອລະດົມຄວາມຄິດເຫັນຈາກຫຼາຍພາກສ່ວນ ທັງຂັ້ນສູນກາງ ແລະ ຂັ້ນທ້ອງຖິ່ນ ຫຼາຍຄັ້ງ ຈົນໄດ້ເປັນຮ່າງທີ່ສົມບູນພໍສົມຄວນ, ແຕ່ພາຍຫຼັງໄດ້ມີການປັບປຸງກົງຈັກການຈັດຕັ້ງຂອງກະຊວງການເງິນ, ໄດ້ມີບາງວຽກງານແມ່ນມີການປ່ຽນແປງ. ຄະນະຮັບຜິດຊອບຈຶ່ງໄດ້ມີການປັບປຸງຮ່າງເອກະສານດັ່ງກ່າວ ແລະ ມີຄວາມຈຳເປັນຕ້ອງໄດ້ມີການດຳເນີນການລະດົມຄວາມຄິດເຫັນຕື່ມ ທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນຈຳນວນໜຶ່ງ ເພື່ອໃຫ້ແທດເໝາະກັບສະພາບການປ່ຽນແປງໃໝ່. ປັດຈຸບັນແມ່ນພວມຢູ່ໃນໄລຍະທ້າຍສະໄໝຂອງການຈັດຕັ້ງຜັນຂະຫຍາຍວິໄສທັດຮອດປີ 2030 ແລະ ຍຸດທະສາດພັດທະນາການເງິນແຫ່ງລັດຮອດປີ 2025 ຊຶ່ງພວກເຮົາໄດ້ເລີ່ມແຕ່ຫົວທີໃນການທົບທວນ ແລະ ປະເມີນຄືນທັງໝົດການຈັດຕັ້ງປະຕິບັດໃນ 10 ຍຸດທະສາດທີ່ຈັດຕັ້ງຜັນຂະຫຍາຍແຜນປະຕິຮູບການເງິນແຫ່ງລັດໄລຍະ 2 ທີ່ລວມມີສອງບາດກ້າວ ຄື ບາດກ້າວທີ 1 ປີ 2018 ຫາ ປີ 2020 ແລະ ບາດກ້າວທີ 2 ປີ 2021 ຫາ 2025 ເພື່ອໃຫ້ສາມາດເຫັນໄດ້ຄວາມຄືບໜ້າການພັດທະນາທີ່ພົ້ນເດັ່ນໃນແຕ່ລະດ້ານ ແລະ ສາມາດສະຫຼຸບຕີລາຄາສາເຫດທີ່ພາໃຫ້ມີຜົນສຳເລັດ ແລະ ບັນດາຂໍ້ຄົງຄ້າງ ເພື່ອເຮັດໃຫ້ການຄົ້ນຄວ້າສ້າງວິໄສທັດ ແລະ ຍຸດທະສາດພັດທະນາການເງິນແຫ່ງລັດໃນໄລຍະຕໍ່ໜ້າຖືກຕ້ອງ, ສອດຄ່ອງຕາມສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນໄລຍະໃໝ່. ໂດຍກຳນົດໃຫ້ເຫັນທິດທາງລວມ ແລະ ຄາດໝາຍສູ້ຊົນ ກໍຄືການກຳນົດແຜນວຽກຈຸດສຸມໃນແຕ່ລະດ້ານໃຫ້ມີຄວາມແທດເໝາະ, ກໍຄືເຮັດໃຫ້ການຈັດຕັ້ງປະຕິບັດມີຄວາມຄ່ອງຕົວຢ່າງມີປະສິດທິພາບ ແລະ ປະສິດທິຜົນ. ເຊິ່ງວິໄສທັດ ແລະ ຍຸດທະສາດພັດທະນາການເງິນແຫ່ງລັດໃນຕໍ່ໜ້າ ແມ່ນໄດ້ຄົ້ນຄວ້າອອກມາເປັນ 12 ຍຸດທະສາດ, ໂດຍການສືບຕໍ່ບັນດາ 10 ຍຸດທະສາດ ແລະ ເພີ່ມຕື່ມສອງຍຸດທະສາດຕິດພັນກັບການແບ່ງຂັ້ນຄຸ້ມຄອງດ້ານງົບປະມານແຫ່ງລັດ ລະຫວ່າງສູນກາງ ແລະ ທ້ອງຖິ່ນ ແລະ ການຄຸ້ມຄອງການເງິນແຫ່ງລັດສີຂຽວ, ໂດຍລ້ວນແຕ່ເປັນວຽກງານໃໝ່ທີ່ຈຳເປັນໃນການພັດທະນາການເງິນແຫ່ງລັດ. ໃນກອງປະຊຸມໄດ້ພ້ອມກັນຄົ້ນຄວ້າປຶກສາຫາລື ແລກປ່ຽນຄຳເຫັນຢ່າງກົງໄປກົງມາ ດ້ວຍຄວາມຮັບຜິດຊອບສູງ ແລະ ມີວິໄສທັດບົນພື້ນຖານວຽກງານທີ່ຕິດພັນກັບບັນດາກົມ ແລະ ແຕ່ລະຂະແໜງການ, ເນື້ອໃນທີ່ໄດ້ຜັນຂະຫຍາຍວຽກງານຄຸ້ມຄອງລາຍຮັບ, ຄຸ້ມຄອງລາຍຈ່າຍ, ການຄຸ້ມຄອງລັດວິສາຫະກິດ, ວຽກງານຄຸ້ມຄອງໜີ້ສິນສາທາລະນະ, ວຽກພັດທະນາການເງິນເປັນທັນສະໄໝ ແລະ ວຽກງານອື່ນໆ. ພ້ອມທັງສຸມໃສ່ຄົ້ນຄວ້າຮ່ວມກັນກ່ຽວກັບການກຳນົດທິດທາງລວມ, ຄາດໝາຍມະຫາພາກ ແລະ ວຽກງານຈຸດສຸມໃນແຕ່ລະດ້ານໃຫ້ມີຄວາມຊັດເຈນ, ພາວະວິໄສ ແລະ ສອດຄ່ອງກັບທິດທາງການພັດທະນາແບບຍືນຍົງ.